ມາຫຍັງ? ຮະ? ໂອ້ ຜ້າໄພມົນມີຢູ່ຫວາ? ຜ້າໄພມົນ ຜ້າເຢັນນະນະ ສາວນຸ້ຍ ບໍ່ໄດ້ຊື້ ບໍ່ໄປຊື້ໃຫ້ເຂົາແດ່ ບໍ່ໄປຊື້ມາແດ່ ຊື້ມາໃຫ້ຍາຍແດ່ ຄູບາ ໃຫ້ຈຸ ໃຫ້ຈົວຫາ ວ່າເຂົາໃຫ້ປົກຫົວເດ້ ມັນຮ້ອນຫົວເດ້ ມັນຮ້ອນຫົວ ຜ້າເຢັນນະ ຊື້ເອົາຜ້າເຢັນ ວ່າໄປປ່າຊ້າເຮົາກໍຍາຍຫັ້ນນະ ຍາຍຢູ່ປ່າຊ້າຫັ້ນນະ. ໂອ້ຍ ຜູ້ຢາກເຂົ້າໃນເນາະ. ໂລງສົບ ເຕັມຖະໜົນຫົນທາງ. ບອກແລ້ວ ໄປພຸ້ນແລ້ວເຂົາຊິຢາຍໃຫ້ ໄປພຸ້ນແລ້ວເຂົາຊິຢາຍໃຫ້. ສຸຂັງ ນິບພານະປັດຈະໂຍ ໂຫຕຸ ອະນາຄະເຕ ກາເລ ສາທຸ ສາທຸ ຄວາມໂທດທານ ຂອງນ້ອຍ ມາມີ ທະນະບັດປັດໄຈ ດອກໄມ້ທູບທຽນ ທັງຫຼາຍເຫຼົ່ານີ້ເປັນຂອງທານອັນບໍລິສຸດແລ້ວ ຂໍພະສົງຈົ່ງຮັບ ເມື່ອຮັບແລ້ວ ເພື່ອປະໂຫຍດ ແລະ ຄວາມສຸກ ແກ່ພວກຂ້ານ້ອຍທັງຫຼາຍ ສິ່ງນັ້ນເຖີດ. ອີກປະການໜຶ່ງ ຂໍອຸທິດໄປເຖິງດວງວິນຍານ ຂອງອາມິລຽມ ເຊິ່ງເປັນພໍ່ ເປັນຜົວ ເປັນນ້າຂອງພວກຂ້ານ້ອຍ ທີ່ໄດ້ລ່ວງລັບດັບຂັນໄປແລ້ວ ຂໍຈົ່ງເອົາ ຖ້າຮັບແລ້ວ ຖ້າພົ້ນທຸກ ຂໍພົ້ນຈາກທຸກ ຖ້າທຸກແລ້ວ ຂໍສຸຂີໄປ ສາທຸ ສາທຸ ປະລິສຸດໂທ ອະນຸໂມທາມິ. ຮະ ເອົາ ກໍຖືໄວ້ ກໍໄປພຸ້ນພຸ້ນແຫຼະ. ເຈົ້າກໍໄປຖ້າໃນລົດ ບໍ່ ລົດໃດ ລົດໃນຄູ ເຈົ້າກໍໄປຖ້າຢູ່ຫັ້ນ. ເອົາຂຶ້ນເທິງໄປ. ເນຍ ຄວາມສູງເທົ່າກັນເດີ. ບໍ່ເດ້ ບໍ່ເດ້ ມາ. ແມ່ຄ້າກໍຂຶ້ນລົດຕູ້ເດີ ແມ່ຄ້າຂຶ້ນລົດຕູ້ ມີແຕ່ເບີດີ້ ເບີດີ້ໄປກັບເອື້ອຍເດຍເດີ ແມ່ເຖົ້າເດ້ຊະ ແມ່ເຖົ້າເດ້. ຈັກໜ່ອຍແມ່ເຖົ້າມັນອອກມາ. ເຮົາໄປຂຶ້ນລົດ ເຮົາຂຶ້ນລົດຕູ້ເດ້ເຮົານະ. ສຳລັບແມ່ຂາວເນາະ ຫຼັງຈາກອອກມາແລ້ວເນາະ ຖືດອກໄມ້ຂັນໝາກເບັງອອກມາເລີຍເດີ ເດີ ອອກມາວາງໃສ່ໂຕະທີ່ທາງຄະນະກຳມະການໂລງສົບເພິ່ນຈັດຕຽມໄວ້ເນາະ. ເຈົ້າເອົາມັນເດີ ໄປນຳລົດນຳດຽວ ເຮົາໄປນຳລົດຕູ້. ທາງແມ່ຂາວຂຶ້ນລົດເດີ ກະກຽມຂຶ້ນລົດເລີຍເນາະ ເພິ່ນເນາະ. ເອົາ ທາງຊາວໜຸ່ມຊາວຊະກັນເຮົາ ເຂົ້າເບິ່ງຊ່ອຍກັນທາງໃນເດີ. ຜູ້ໃດບໍ່ທ່ວງບໍ່ທັນກໍຊາວໜຸ່ມເຮົາເຂົ້າເລີຍເນາະ. ໄປ ໄປ ສຳລັບກຳປັ້ນຄືວ່າທາງງານໄຟຟ້າເພິ່ນ ຖ່າຍອີກຄົນໜຶ່ງກ່ອນ ເປັນທີ່ກັບໂຍມຜູ້ຫາມອອກມາເນາະ ເພິ່ນເນາະ. ມີແຕ່ຊາວໜຸ່ມເຮົາເຂົ້າເບິ່ງຕື່ມ. ພາກສ່ວນໃດບໍ່ທ່ວງບໍ່ທັນ ກຳລັງບໍ່ພຽງພໍ ກໍແມ່ນ ຊາວໜຸ່ມເຂົາຊັບຊ້ອນເລີຍເນາະ ພໍ່ເນາະ. ອັນແມ່ຂາວຄືລົດຕູ້ຄັນທີສາມເດີ ນັບມາຈາກທາງໜ້າ ຄັນໜ້າສຸດແມ່ນສຳລັບພະສົງເນາະ ຄັນທີສອງແມ່ນສຳລັບສາມະເນນບວດໃໝ່ ຄັນທີສາມແມ່ນ ຂໍນິມົນພະສົງ ສາມະເນນບວດໃໝ່ ແມ່ຂາວເນາະ ພໍ່ເນາະ ເອົາມາຈູງສຽງຈູງສົບ ແລະ ກະມີການຮຽນເຊີນລູກຫຼານຍາດຕິພີ່ນ້ອງ ພ້ອມດ້ວຍບັນດາແຂກທຸກໆທ່ານ ທີ່ມາຮ່ວມໃນງານຊາປະນະກິດສົບຂອງທ່ານ ກາວິລຽມ ສັບພົງໄຊເນາະ ເຂົ້າມາຮ່ວມກັນຈູງສຽງຈູງສົບຂອງເພິ່ນ ຂຶ້ນສູ່ຮົ່ມສູ່ເຢັນ ຂຶ້ນສູ່ກອງພອນເນາະ ພໍ່ເນາະ. ບໍ່ເຫັນບໍດີຊ້ຳ ບໍດີມາບໍ່ທັນຊ້ຳບໍດີ. ເພງນະ ເຂົາເຈົ້າເທດຢູ່ນີ້. ສ່ວນກຸສົນທີ່ພວກລູກຫຼານ ຍາດພີ່ນ້ອງ ໄດ້ອຸທິດໃຫ້ໃນເວລາວັນນີ້ ຖ້າໄດ້ຮັບແລ້ວ ຈົ່ງໄປເກີດບ່ອນດີຊົມສຸກ ຖ້າຕົກທຸກ ຂໍໃຫ້ພົ້ນຈາກທຸກ ຖ້າເຖິງສຸກແລ້ວ ຂໍໃຫ້ເຖິງສຸກຍິ່ງໆຂຶ້ນໄປ ຂໍຈົ່ງນຳມາເຊິ່ງມາຜົນ ມາວິເສດ ເຊັ່ນກິເລດ ອາສະ ອັນນັ້ນຕຳຫຼວດເນາະ ຫຼືທະຫານ ຕຳຫຼວດເດ້ເນາະ ທະຫານນະ. ບໍ່ດີມາບໍ່ທັນຊ້ຳ ບໍ່ດີ ແມ່ນນະ. ສຳລັບລູກຫຼານເນາະ ຜູ້ໃດທີ່ມີໜ້າທີ່ຕົກແຕ່ງພາເວນ ກໍແມ່ນເຊີນໄປປະຈຳໜ້າທີ່ເນາະ ແຕ່ງພາເຂົ້າ ກົດນ້ຳສາງແກ້ວ ໄຕ້ທູບໄຕ້ທຽນ ແລະກໍຂໍແຜ່ເຫື່ອແຜ່ແຮງນຳລູກນຳຫຼານອີກເທື່ອໜຶ່ງເນາະ ຂ້ານ້ອຍເນາະ ກໍມາຈັບມາໂຈມຊ່ອຍກັນເດີ ຂ້ານ້ອຍເດີ. ໂອ້ ອັນນັ້ນທະຫານ. ແລະ ການຈັດຕັ້ງທຸກພາກສ່ວນທີ່ນັບຖື ຂໍສະແດງຄວາມເຄົາລົບ ແລະ ນັບຖືມາຍັງບັນດາທ່ານທີ່ມີກຽດທັງຫຼາຍ ທັງທ່ານຍິງ ແລະ ທ່ານຊາຍ. ຂ້າພະເຈົ້າ ຕາງໜ້າຄອບຄົວ ຂໍສະແດງຄວາມຮູ້ບຸນຄຸນນຳບັນດາທ່ານທັງຫຼາຍ ແລະ ຄວາມຄຸ້ມຄອງ ການຈັດຕັ້ງແກ່ສົມຮອດລົງ ໄດ້ສະຫຼະເວລາອັນມີຄ່າຂອງທ່ານ ດ້ວຍວັດຖຸຈິດໃຈ ແລະ ເຫື່ອແຮງ ເພື່ອສຸກໃຈ ແລະ ແບ່ງເບົາຄວາມໂສກເສົ້າຕໍ່ຄອບຄົວຂອງພວກຂ້າພະເຈົ້າ. ມາວັນນີ້ກໍສຳເລັດເສັດສິ້ນລົງ. ດັ່ງນັ້ນ ຂ້າພະເຈົ້າ ພ້ອມດ້ວຍຄອບຄົວ ແລະ ທຸກຄົນ ຂໍສະແດງຄວາມຂອບອົກຂອບໃຈ ແລະ ຮູ້ບຸນຄຸນນຳແມ່ຫຼວງຂອງພວກທ່ານ ທີ່ມີນ້ຳໃຈເອື້ອເຟື້ອອາລີ ຊ່ວຍເຫຼືອ ແລະ ເກື້ອກູນຄອບຄົວຂ້າພະເຈົ້າ ໄດ້ເຮັດໃຫ້ງານຊາປະນະກິດສົບຂອງສະຫາຍ ພັນຕີ ຄຳແກ້ວ ວິໄລສານ ໄດ້ສຳເລັດລົງຢ່າງສົມກຽດ. ສະນັ້ນ ຈຶ່ງຂໍສະແດງ ດ້ວງຄຳດ້ວງຄອນໄຊອັນປະເສີດ ມາຍັງອັດຕະພາບທີ່ມີກຽດທັງຫຼາຍ ຈົ່ງມີສຸຂະພາບແຂງແຮງ ມີຜົນສຳເລັດໃນໜ້າທີ່ການງານ ແລະ ມີຄວາມສຸກ ເຖິງວ່າໃນຊີວິດສ່ວນຕົວ ແລະ ຄອບຄົວຕະຫຼອດໄປເຖີດ. ຂໍຂອບໃຈ. ພິທີໄວ້ອາໄລຢ່າງເປັນທາງການໃນທີ່ສຸດ ໃນນາມຄະນະປະທານພິທີ ຂໍສະແດງຄວາມເປັນຫ່ວງ ແລະ ຂອບໃຈຢ່າງສູງຕໍ່ບັນດາທ່ານ ຄະນະກຳມະການ ປະທານເດີນສອນທີ່ ປະທານການຈັດຕັ້ງທຸກພາກສ່ວນ ແລະ ເພື່ອນມິດທັງຫຼາຍ ທີ່ໄດ້ສະຫຼະເວລາເຂົ້າຮ່ວມແບ່ງເບົາຄວາມໂສກເສົ້າ ໃນງານຊາປະນະກິດສົບຂອງສະຫາຍ ພັນຕີ ຄຳແກ້ວ ວິໄລສານ ໃນຄັ້ງນີ້ ແລະ ຂໍອວຍພອນໃຫ້ບັນດາທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນທຸກປະການຕໍ່ໄປ. ຂໍມອບໃຫ້ທ່ານຜູ້ສະໝັກ. ຂອບໃຈ. ຄະນະເຈົ້າພາບ ຄຸນແມ່ຂາວ ແລະ ຍາດໂຍມຢູ່ເທິງສາລາ ໂດຍເປັນພິທີ ກາບສຳເລັດ ກາບເພື່ອກາບລົງກ່ອນ ກາບເພື່ອ ສາຂາແຂວງສະຫວັນນະເຂດ ເຊິ່ງຜ່ານທີ່ມາບອນຍໍຂອງທ່ານ ກາລີ ສະພົງໄຊ ຂໍຮຽນເຊີນ. ພີ່ນ້ອງທີ່ນັບຖື ແລະ ຮັກແພງ, ມື້ນີ້ການຈັດຕັ້ງລັດວິສາຫະກິດໄຟຟ້າລາວ ຄອບຄົວສະພົງໄຊ ພ້ອມດ້ວຍຍາດຕິພີ່ນ້ອງເພື່ອນມິດສະຫາຍ ໄດ້ມາເຕົ້າໂຮມກັນ ນະ ທີ່ນີ້ ເພື່ອພ້ອມກັນອຳລາແດ່ທ່ານ ກາວິລຽມ ສະພົງໄຊ ອະດີດພະນັກງານບຳນານລັດວິສາຫະກິດໄຟຟ້າລາວ ສາຂາແຂວງສະຫວັນນະເຂດ ທີ່ຂຶ້ນກັບຝ່າຍຄຸ້ມຄອງລະບົບໄຟຟ້າພາກໃຕ້ ທີ່ໄດ້ຈາກພວກເຮົາໄປໂດຍບໍ່ມີວັນກັບຄືນມາອີກແລ້ວ. ບັນດາທ່ານເພື່ອນມິດສະຫາຍ, ໃນທ່າມກາງແຫ່ງຄວາມໂສກເສົ້າ ເສຍໃຈ ອາໄລອາວອນ ອັນປຽບບໍ່ໄດ້ນີ້, ຕາງໜ້າໃຫ້ການຈັດຕັ້ງ ແລະ ຄອບຄົວສະພົງໄຊ, ຍາດຕິພີ່ນ້ອງ, ເພື່ອນມິດສະຫາຍ, ຂ້າພະເຈົ້າຂໍອະນຸຍາດອ່ານຜ່ານຊີວະປະຫວັດຫຍໍ້ຂອງທ່ານ ກາວິລຽມ ສະພົງໄຊ ສັງລວມໂດຍຫຍໍ້ດັ່ງນີ້. ທ່ານ ກາວິລຽມ ສະພົງໄຊ ເກີດເມື່ອວັນທີ 1 ເດືອນ 5 ປີ 1952 ທີ່ບ້ານພະລານ ເມືອງພະລານໄຊ ແຂວງສະຫວັນນະເຂດ ເປັນບຸດຂອງພໍ່ ເຊີນເນາະ ເນາະ. ເອົາ ສຳລັບບັນດາແຂກ ຫຼັງຈາກວາງດອກໄມ້ທູບທຽນແລ້ວແລ້ວ ກ່ອນຊິພາກັນກັບເຫຼົ້າເຕົ້າຄືນ ກະເຊີນລ້າງນ້ຳອົບນ້ຳຫອມກ່ອນເດີ ກ່ອນເດີ. ທາງເຈົ້າພາບກະຢືນສົ່ງແຂກເລີຍເດີ ກ່ອນເດີ. ເບື້ອງທາງອອກເນາະ ຢືນລຽນແຖວເປັນທາງອອກ ພະນົມມືຄ້າງໄວ້ ຂອບມົກຂອບໃຈນຳບັນດາແຂກເພິ່ນ ທີ່ໄດ້ເສຍສະຫຼະເວລາອັນມີຄ່າມາຮ່ວມໃນງານຊາປະນະກິດສົບຂອງທ່ານ ກາວິລຽມ ສະພົງໄຊ ໃນມື້ນີ້. ກະຂໍໃຫ້ບັນດາແຂກທຸກທ່ານຈົ່ງມີແຕ່ຄວາມສຸກກາຍສະບາຍໃຈເນາະ, ມີແຕ່ຄວາມສຸກຄວາມຈະເລີນເນາະ, ປາດຖະໜາສິ່ງໃດກະຂໍໃຫ້ໄດ້ສົມດັ່ງຄວາມມຸ່ງມາດປາດຖະໜາທຸກປະການເດີ ກ່ອນເດີ. ຢ່າລືມລ້າງນ້ຳອົບນ້ຳຫອມເດີ ກ່ອນເດີ ບັນດາແຂກທຸກໆທ່ານທີ່ມາຮ່ວມໃນງານຊາປະນະກິດສົບໃນຄັ້ງນີ້. ກະເພື່ອຄວາມມີສິລິມົງຄຸນ ຢູ່ດີມີແຮງເນາະ, ກະຖືວ່າເປັນການລ້າງສາບ ລ້າງຄາວ ລ້າງພະຍາດໂລຄາ ສະສາງລ້າງສວຍສະເໜ່ຍຈັງໄລ ສິ່ງທີ່ບໍ່ດີ ແນວທີ່ບໍ່ຈົບບໍ່ງາມ ຖິ້ມໃຫ້ເບິດໄປເນາະ. ບັດນີ້ກໍຂໍໃຫ້ບັນດາແຂກທຸກທ່ານ ຈົ່ງມີແຕ່ຄວາມສຸກກາຍສະບາຍໃຈ.